ນິທານເລື່ອງ ກົບເລືອກນາຍ. ແຕ່ກີ້ແຕ່ກ່ອນ ມີກົບຝູງໜຶ່ງອາໄສຢູ່ໃນໜອງນ້ຳໃຫຍ່ແຫ່ງໜຶ່ງຢ່າງອິດສະຫຼະ ແລະ ມີຄວາມສຸກ, ບໍ່ມີໃຜບັງຄັບ. ແຕ່ລະວັນທ່ຽວຫຼິ້ນກິນນອນໄປ. ຕໍ່ມາມື້ໜຶ່ງ ພວກກົບໄດ້ມານັ່ງເຕົ້າໂຮມ ເວົ້າລົມກັນ ປຶກສາຫາລືກັນວ່າ ການເຮົາຢູ່ຮ່ວມກັນເປັນຝູງໃຫຍ່ ເຮົາຄວນຈະມີຫົວໜ້າ ຫຼື ພະລາຊາ ມາປົກຄອງພວກເຮົາຈັກຄົນ. ນອກຈາກຈະເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍແລ້ວ ຍັງຊ່ວຍປົກປ້ອງອັນຕະລາຍຈາກສັດຕູອີກດ້ວຍ. ກົບທັງຫຼາຍຕ່າງມີຄວາມເຫັນຄືກັນ ຈຶ່ງພາກັນໄປຫາເທວະດາ ເພື່ອຂໍພອນຊ່ວຍສົ່ງຫົວໜ້າ ຫຼື ພະລາຊາມາໃຫ້. ເທວະດາຮູ້ວ່າພວກກົບສຸກສະບາຍກັນຈົນລຶ້ງເຄີຍ ກໍເລີຍນຶກຢາກມີຫົວໜ້າໄປຢ່າງນັ້ນເອງ, ບໍ່ໄດ້ຄິດຈິງຈັງອີ່ຫຍັງ, ຈຶ່ງໃຊ້ເວດມົນເສກຄາຖາເຮັດໃຫ້ທ່ອນໄມ້ຫຼົ່ນລົງມາຈາກເທິງຟ້າສູ່ໜອງ, ເຮັດໃຫ້ເກີດສຽງດັງສະໜັ່ນຫວັ່ນໄຫວ. ພວກກົບພາກັນຕົກໃຈ ຢ້ານ ຟ້າວຫຼົບໜີໄປຢູ່ກົ້ນຂອງບຶງ. ເມື່ອເຫັນວ່າປອດໄພແລ້ວ ຈຶ່ງພາກັນໂຜ່ຂຶ້ນມາ. ພວກກົບທັງຫຼາຍໄດ້ເຫັນທ່ອນໄມ້ໃຫຍ່ ກໍຄິດວ່າເປັນພະລາຊາທີ່ເທວະດາປະທານມາໃຫ້, ຕ່າງກໍພາກັນດີໃຈ ແລະ ໃຫ້ຄວາມນັບຖືທ່ອນໄມ້ນັ້ນ. ຕໍ່ມາບໍ່ດົນ ກົບໂຕໜຶ່ງໃຈກ້າກະໂດດຂຶ້ນໄປຈັບເທິງທ່ອນໄມ້. ກົບໂຕອື່ນເຫັນວ່າພະລາຊາຂອງຕົນບໍ່ເວົ້າຈາ ກໍເລີຍພາກັນກະໂດດຂຶ້ນໄປຕາມ. ພະລາຊາເຮົານີ້ ທັນຢູ່ດອກ ແຕ່ອ່ອນແອ ບໍ່ສົມກັບພະລາຊາ, ແຕ່ລະມື້ລອຍໄປລອຍມາ, ກົບໜຶ່ງໂຕເວົ້າ. ພວກເຮົາໜ້າຈະໄປຮ້ອງຂໍພະລາຊາອົງໃໝ່ທີ່ເຂັ້ມແຂງກວ່ານີ້ມາປົກຄອງພວກເຮົາດີກວ່າ, ກົບໂຕໜຶ່ງເວົ້າອີກ. ພວກກົບຈຶ່ງພາກັນໄປຮ້ອງຂໍຕໍ່ເທວະດາ. ເທວະດາເຫັນວ່າພວກກົບເຮັດແນວນີ້ ຈຶ່ງຢາກຮ້າຍໂມໂຫທີ່ສຸດ ທີ່ພວກກົບຍັງບໍ່ຮູ້ພໍໃຈໃນຄວາມເປັນຢູ່ທີ່ແສນສຸກສະບາຍຂອງຕົນ. ຄາວນີ້ເທວະດາເລີຍສົ່ງນົກກະສາໄປແທນທ່ອນໄມ້. ເມື່ອນົກກະສາລົງໄປ ກໍຈັບພວກກົບກິນເປັນອາຫານເທື່ອລະໂຕ ເທື່ອລະໂຕ. ພວກກົບຫາຍໄປ. ເມື່ອໄດ້ຮັບຄວາມເດືອດຮ້ອນ, ພວກກົບທີ່ເຫຼືອຈຶ່ງພາກັນຂໍພະລາຊາອົງໃໝ່ຈາກເທວະດາອີກຄັ້ງ. ເມື່ອເຈົ້າບໍ່ພໍໃຈໃນສະພາບຄວາມເປັນຢູ່ຂອງເຈົ້າ, ພວກເຈົ້າຈົ່ງຢູ່ໃນສະພາບທີ່ພວກເຈົ້າຮ້ອງຂໍໄປເຖາະ, ເທວະດາດ່າໃສ່ມາແຕ່ເທິງຟ້າ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຄວາມຕ້ອງການທີ່ບໍ່ຈົບສິ້ນ ອາດກໍ່ຜົນກະທົບໃນພາຍຫຼັງ.